ສສ ຫວຽດນາມທຸ່ມທຶນມະຫາສານຫຼາຍກວ່າ 50 ລ້ານໂດລາສະຫະລັດ ເຂົ້າໃນໂຄງການປູກກາເຟຂະໜາດໃຫຍ່ ຢູ່ທາງພາກໃຕ້ຂອງ ສປປ ລາວ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການລົງທຶນຈາກຕ່າງປະເທດ. ຢ່າງລ່າສຸດກໍຄື ສສ ຫວຽດນາມທຸ່ມທຶນມະຫາສານກວ່າ 50 ລ້ານໂດລາສະຫະລັດ ລົງທຶນໃນການປູກກາເຟຂະໜາດໃຫຍ່ຢູ່ໃນພາກໃຕ້ຂອງ ສປປ ລາວ. ແນ່ນອນ ເລື່ອງຂອງການປູກກາເຟຂຶ້ນຊື່ທີ່ສຸດກໍເຂດພູພຽງບໍລິເວນທີ່ເມືອງປາກຊ່ອງ ແຂວງຈຳປາສັກ ເຊິ່ງວ່າເປັນເຂດພູເຂົາໄຟເກົ່າທີ່ເປັນພື້ນທີ່ສູງ ມີອາກາດຊຸ່ມເຢັນຕະຫຼອດປີ ເໝາະແກ່ການປູກກາເຟ ແລະ ກໍໄດ້ກາເຟທີ່ມີຄຸນນະພາບທີ່ຂາຍພາຍໃນ ແລະ ຕ່າງປະເທດ. ຕາມການລາຍງານຂ່າວຂອງແຟນເພຈ The Laotian Times ໃຫ້ຮູ້ວ່າການລົງທຶນໃໝ່ຂອງ ສສ ຫວຽດນາມ ຢູ່ພາກໃຕ້ຂອງ ສປປ ລາວ ຈະສ້າງໃຫ້ມີໂຄງການປູກ ແລະ ກໍປຸງແຕ່ງກາເຟຂະໜາດໃຫຍ່ຢູ່ແຂວງຈຳປາສັກ ເຊິ່ງເປັນການຂະຫຍາຍຕົວຕື່ມອີກຂອງການລົງທຶນຈາກຕ່າງປະເທດໃນຂະແໜງກະສິກຳຢູ່ເຂດພູພຽງບໍລິເວນ. ໂຄງການທີ່ມີມູນຄ່າການລົງທຶນ 50 ລ້ານໂດລາສະຫະລັດນີ້ ໄດ້ມີການຕົກລົງເຫັນດີຮ່ວມກັນໃນວັນທີ 10 ພຶດສະພາ 2026 ທີ່ຜ່ານມາ ໂດຍຈະກວມເອົາເນື້ອທີ່ 5,000 ເຮັກຕາ ໃນເຂດການຜະລິດກາເຟທີ່ສຳຄັນຂອງ ສປປ ລາວ ເຊິ່ງເປັນເຂດທີ່ມີຊື່ສຽງທາງດ້ານດິນພູເຂົາໄຟທີ່ອຸດົມສົມບູນ ແລະ ກໍມີສະພາບອາກາດທີ່ເອື້ອອຳນວຍໃຫ້ແກ່ການຜະລິດກາເຟ. ບໍລິສັດ ຮວງແອງ ຢາລາຍ ເຊິ່ງເປັນບໍລິສັດທຸລະກິດກະສິກຳຂອງ ສສ ຫວຽດນາມ ໄດ້ລົງນາມໃນຂໍ້ຕົກລົງຮ່ວມກັບອຳນາດການປົກຄອງຂອງແຂວງຈຳປາສັກ ໃນລະຫວ່າງກອງປະຊຸມພົບປະດ້ານການລົງທຶນທີ່ຈັດຂຶ້ນຢູ່ທີ່ເມືອງປາກເຊ ແຂວງຈຳປາສັກ. ໂຄງການດັ່ງກ່າວຈະສຸມໃສ່ການພັດທະນາສວນປູກກາເຟທີ່ມີຄຸນນະພາບສູງ ຄວບຄູ່ໄປກັບການສ້າງໂຮງງານປຸງແຕ່ງ ເພື່ອແນໃສ່ການຜະລິດເມັດກາເຟເກຣດທີ່ວ່າສົ່ງອອກໄປຍັງສາກົນ. ທາງບໍລິສັດກ່າວວ່າ ການລົງທຶນໃນຄັ້ງນີ້ຈະມີການເອົາເຕັກນິກການເຮັດກະສິກຳທີ່ວ່າທັນສະໄໝເຂົ້າມານຳໃຊ້ ແລະ ຈະຂະຫຍາຍການປຸງແຕ່ງເພື່ອສ້າງມູນຄ່າເພີ່ມໃຫ້ກັບຂະແໜງກາເຟຂອງ ສປປ ລາວ ເຊິ່ງຍັງຄົງເປັນໜຶ່ງໃນອຸດສາຫະກຳສົ່ງອອກກະສິກຳຊັ້ນນຳຂອງປະເທດ. ອຳນາດການປົກຄອງແຂວງຈຳປາສັກເຊື່ອໝັ້ນວ່າ ໂຄງການນີ້ຈະຊ່ວຍສ້າງວຽກເຮັດງານທຳ, ປັບປຸງເລື່ອງຂອງສະມັດຕະພາບທາງການຜະລິດກະສິກຳ ແລະ ກໍມີການສະໜັບສະໜູນການເຕີບໂຕທາງດ້ານເສດຖະກິດທ້ອງຖິ່ນ, ໂດຍສະເພາະແມ່ນໃນຊຸມຊົນເຂດຊົນນະບົດທີ່ມີສ່ວນກ່ຽວຂ້ອງກັບການປູກກາເຟ ແລະ ປຸງແຕ່ງກາເຟ. ໃນໂອກາດກ່າວຄຳເຫັນໃນງານເທດສະການກາເຟປີ 2026 ທີ່ນະຄອນຫຼວງວຽງຈັນ, ເຈົ້າໜ້າທີ່ຈາກກະຊວງອຸດສາຫະກຳ ແລະ ການຄ້າໄດ້ເປີດເຜີຍວ່າ ກາເຟສາມາດສ້າງລາຍຮັບໃຫ້ແກ່ ສປປ ລາວ ໄດ້ຫຼາຍກວ່າ 200 ລ້ານໂດລາສະຫະລັດຕໍ່ປີ ແລະ ສາມາດທີ່ຈະລ້ຽງຊີບຄອບຄົວຊາວກະສິກອນໄດ້ປະມານ 25,000 ຄອບຄົວທົ່ວປະເທດ. ໃນຂະນະທີ່ພູພຽງບໍລິເວນຍັງຄົງເປັນເຂດການຜະລິດກາເຟຕົ້ນຕໍຂອງປະເທດ, ແຕ່ວ່າປັດຈຸບັນການປູກກາເຟກໍໄດ້ຂະຫຍາຍຕົວໄປສູ່ບັນດາແຂວງພາກເໜືອ ເຊັ່ນ ຜົ້ງສາລີ, ຫົວພັນ ແລະ ຊຽງຂວາງ. ນອກຈາກນັ້ນ, ບໍລິສັດ ຮວງແອງ ຢາລາຍ ຍັງມີແຜນທີ່ຈະຂະຫຍາຍເນື້ອທີ່ເລື່ອງຂອງການປູກໃຫ້ໄດ້ຫຼາຍກວ່າ 20,000 ເຮັກຕາທົ່ວປະເທດລາວ, ກຳປູເຈຍ ແລະ ຫວຽດນາມ, ເຊິ່ງເປັນສ່ວນໜຶ່ງຂອງຍຸດທະສາດກະສິກຳພາກພື້ນໃນໄລຍະຍາວ. ການລົງທຶນໃນຄັ້ງນີ້ເກີດຂຶ້ນໃນທ່າມກາງທີ່ ສປປ ລາວ ກຳລັງສືບຕໍ່ຂະຫຍາຍການຜະລິດກາເຟ ແລະ ປັບປຸງມາດຕະຖານຄຸນນະພາບເພື່ອສ້າງຄວາມເຂັ້ມແຂງໃຫ້ແກ່ຖານະຂອງຕົນໃນຕະຫຼາດສາກົນ. ໃນເວລາດຽວກັນ, ລາວກໍກຳລັງຄົ້ນຄວ້າເຕັກໂນໂລຊີການຂົ້ວກາເຟດ້ວຍໄຮໂດຣເຈນ ຫຼືວ່າ Hydrogen Roasted Coffee ເຊິ່ງເປັນສ່ວນໜຶ່ງຂອງຄວາມພະຍາຍາມໃນການເຮັດໃຫ້ຂະແໜງການນີ້ທັນສະໄໝຂຶ້ນ ແລະ ກໍຫຼຸດຜ່ອນການປ່ອຍອາຍພິດ. ປັດຈຸບັນ, ໂຮງງານຂົ້ວກາເຟທີ່ນຳໃຊ້ພະລັງງານໄຮໂດຣເຈນ ພວມຢູ່ໃນຂັ້ນຕອນຂອງການພັດທະນາຢູ່ແຂວງຈຳປາສັກ ພາຍໃຕ້ການຮ່ວມມືລະຫວ່າງຄູ່ຮ່ວມງານລາວ ແລະ ຍີ່ປຸ່ນ. ເຕັກໂນໂລຊີການຂົ້ວດ້ວຍໄຮໂດຣເຈນນີ້ຈະແຕກຕ່າງຈາກວິທີການຂົ້ວແບບດັ່ງເດີມ, ຄືຈະມີພຽງແຕ່ນ້ຳເທົ່ານັ້ນທີ່ເປັນຜົນພອຍໄດ້. ໃນຂະນະທີ່ຜູ້ພັດທະນາກ່າວວ່າ ເຕັກໂນໂລຊີນີ້ສາມາດທີ່ຈະຊ່ວຍປັບປຸງຄວາມໝັ້ນຄົງຂອງລົດຊາດ ແລະ ຍືດອາຍຸການເກັບຮັກສາໄດ້ດີຂຶ້ນ. ສິ່ງດັ່ງກ່າວຈະຊ່ວຍໃຫ້ກາເຟລາວສາມາດຕອບສະໜອງໄດ້ຕາມມາດຕະຖານຄວາມຍືນຍົງທີ່ພວມເຕີບໂຕໃນຕະຫຼາດສາກົນ ເປັນຕົ້ນແມ່ນຍີ່ປຸ່ນ, ຢູໂຣບ ແລະ ອາເມລິກາເໜືອ. ກາເຟລາວໄດ້ກາຍເປັນສິນຄ້າທີ່ໄດ້ສ້າງຊື່ສຽງໃນລະດັບສາກົນ ແລະ ກໍມີຫຼາຍຍີ່ຫໍ້ທີ່ສາມາດສົ່ງອອກໄປຂາຍໃນຕ່າງປະເທດໄດ້ຢ່າງເຕັມຕົວ. ນີ້ຄືບາງຍີ່ຫໍ້ທີ່ໂດດເດັ່ນ ແລະ ກໍເປັນທີ່ຮູ້ຈັກໃນຕະຫຼາດທັງພາຍໃນ ແລະ ຕ່າງປະເທດ. ຍີ່ຫໍ້ທີ່ເປັນຜູ້ບຸກເບີກເນາະ, ຕົວທີໜຶ່ງຄືຍີ່ຫໍ້ຜູ້ທີ່ວ່າເປັນຜູ້ບຸກເບີກ ແລະ ກໍມີຊື່ສຽງລະດັບສາກົນ ກໍຄື ດາວຄອຟຟີ ເປັນຍີ່ຫໍ້ທີ່ໃຫຍ່ທີ່ສຸດ ແລະ ກໍເປັນທີ່ຮູ້ຈັກທີ່ສຸດໃນອາຊຽນ ແລະ ຫຼາຍທະວີບ. ດາວມີທັງກາເຟເມັດ, ກາເຟບົດ ແລະ ກາເຟສຳເລັດຮູບ ຫຼືວ່າ Three in One. ຕະຫຼາດຫຼັກແມ່ນປະເທດໄທ, ຫວຽດນາມ, ຈີນ ແລະ ກະຢູໂຣບ. ຕໍ່ມາກໍຈະເປັນ ຊິນຸກຄອຟຟີ ເປັນຍີ່ຫໍ້ກາເຟລະດັບພຣີມຽມທີ່ມີປະຫວັດຍາວນານ. ຊິນຸກເນັ້ນເລື່ອງຂອງຄຸນນະພາບການຂົ້ວ ແລະ ການຄັດເລືອກເມັດກາເຟຈາກພູພຽງບໍລິເວນ. ມີການສົ່ງໄປຍັງປະເທດຝຣັ່ງເສດ ແລະ ກະຍີ່ປຸ່ນ ແລະ ປະເທດອື່ນໆໃນຢູໂຣບ. ຍີ່ຫໍ້ກຸ່ມພິເສດເນາະ, ຕົວທີສອງຄືກຸ່ມພິເສດ ຫຼືວ່າ Specialty and Organic Coffee ກໍຄື ປາກຊ່ອງໄຮແລນເນາະ ເນັ້ນເລື່ອງຂອງການຜະລິດກາເຟຄຸນນະພາບ ກໍຄືເປັນຄຸນນະພາບທີ່ສູງໃນເນື້ອທີ່ສວນຂະໜາດໃຫຍ່ຢູ່ປາກຊ່ອງ. ພວກເຂົາສົ່ງອອກເມັດກາເຟດິບ ແລະ ກາເຟຂົ້ວໄປຍັງຕະຫຼາດຕ່າງປະເທດ ໂດຍສະເພາະແມ່ນກຸ່ມທີ່ຕ້ອງການກາເຟເກຣດພິເສດ. ຕໍ່ມາກໍຄື Saffron Coffee ຖືວ່າຈະມີຕົ້ນກຳເນີດການຜະລິດຢູ່ທາງພາກເໜືອ ກໍຄືຫຼວງພະບາງ, ແຕ່ວ່າຍີ່ຫໍ້ນີ້ມີຊື່ສຽງຫຼາຍໃນກຸ່ມນັກທ່ອງທ່ຽວ ແລະ ກໍມີການສົ່ງອອກໄປຂາຍໃນຮູບແບບອອນລາຍ ແລະ ກໍຕົວແທນຈຳໜ່າຍໃນຕ່າງປະເທດ, ເນັ້ນເລື່ອງຂອງການຊ່ວຍເຫຼືອຊາວກະສິກອນທ້ອງຖິ່ນ. ແລະ ຍີ່ຫໍ້ຕໍ່ມາກໍຄືບໍລິເວນ Farms ເນັ້ນການຜະລິດກາເຟອໍແກນິກ ແລະ ກໍການຜະລິດແບບຍືນຍົງ ເປັນທີ່ນິຍົມໃນຕະຫຼາດຍີ່ປຸ່ນ ແລະ ກໍປະເທດທີ່ໃຫ້ຄວາມສຳຄັນກັບສິ່ງແວດລ້ອມ. ບາດນີ້ມາເບິ່ງໂຕທີສາມ ກໍຄືກຸ່ມສະຫະກອນ ແລະ ກໍວິສາຫະກິດຊຸມຊົນ ກໍຄືຈະມີຍີ່ຫໍ້ CPC ແມ່ນສະຫະກອນຜູ້ຜະລິດກາເຟພູພຽງບໍລິເວນ. ນີ້ແມ່ນກຸ່ມໃຫຍ່ທີ່ສຸດທີ່ສົ່ງອອກເມັດກາເຟດິບ ຫຼືວ່າ Green Bean ທີ່ໄດ້ມາດຕະຖານ ກໍຄື Fair Trade and Organic ໄປຍັງຕະຫຼາດຢູໂຣບ ແລະ ກໍອາເມລິກາໂດຍກົງ. ແລະ ມາເບິ່ງໂຕທີສີ່ ກໍຄືຍີ່ຫໍ້ໃໝ່ທີ່ກຳລັງມາແຮງທີ່ສຸດ ກໍຄື ນຳແບງ Coffee ເປັນກາເຟຈາກແຂວງອຸດົມໄຊ ທີ່ເລີ່ມໄດ້ຮັບຄວາມສົນໃຈໃນຕະຫຼາດຕ່າງປະເທດ ຍ້ອນລົດຊາດທີ່ວ່າເປັນເອກະລັກຂອງກາເຟພາກເໜືອ. ແລະ ຕໍ່ມາກໍຄືເມືອງຊຽງ Coffee ເປັນກາເຟຈາກແຂວງຊຽງຂວາງ ທີ່ວ່າມີຈຸດເດັ່ນເລື່ອງຂອງການປູກໃນລະດັບຄວາມສູງ ແລະ ອາກາດໜາວຈັດ, ເຊິ່ງມີການສົ່ງໄປຍັງຕະຫຼາດໃກ້ຄຽງ ແລະ ກະອອກງານວາງສະແດງລະດັບສາກົນເລື້ອຍໆ. ຈຸດທີ່ໜ້າສົນໃຈກໍຄືສ່ວນໃຫຍ່ສົ່ງອອກກາເຟລາວຈະມີຢູ່ສອງຮູບແບບ ຄືສົ່ງອອກໃນນາມຍີ່ຫໍ້ຂອງລາວເອງ ເຊັ່ນ ດາວສີນົກ ເພື່ອໄປວາງຂາຍໃນຊັ້ນວາງສິນຄ້າຂອງຊຸບເປີມາເກັດໃນຕ່າງປະເທດ ແລະ ພາຍໃນ. ແລະ ກະໂຕທີສອງກໍຄືສົ່ງອອກເປັນວັດຖຸດິບ ຫຼືວ່າ Green Bean ເພື່ອໃຫ້ໂຮງງານຂົ້ວກາເຟໃຫຍ່ໆໃນຕ່າງປະເທດ ເຊັ່ນ Starbucks ຫຼືວ່າຍີ່ຫໍ້ໃນຍີ່ປຸ່ນ ນຳໄປຂົ້ວ ແລະ ກະປະສົມເອງ, ເຊິ່ງຮູບແບບນີ້ກວມເອົາປະລິມານການສົ່ງອອກທີ່ສູງຫຼາຍ. ແລະ ກາເຟທີ່ຜະລິດໃນ ສປປ ລາວ ບໍ່ພຽງແຕ່ມີໂອກາດຂາຍໃນຕະຫຼາດສາກົນເທົ່ານັ້ນ, ແຕ່ວ່າໃນປັດຈຸບັນກາເຟລາວຍັງກາຍເປັນດາວເດັ່ນທີ່ໄດ້ຮັບການຍອມຮັບໃນລະດັບສູງ, ເປັນຕົ້ນແມ່ນໃນຕະຫຼາດຢູໂຣບ, ຍີ່ປຸ່ນ ແລະ ອາເມລິກາ. ນີ້ຄືເຫດຜົນ ແລະ ກະຈຸດແຂງທີ່ເຮັດໃຫ້ກາເຟລາວມີທ່າແຮງໃນທີ່ສາກົນ. ໂຕທີໜຶ່ງກໍຄືຈຸດແຂງດ້ານສະພາບແວດລ້ອມ, ດິນພູເຂົາໄຟທີ່ອຸດົມສົມບູນເນາະ. ໂຕທີໜຶ່ງຄືດິນພູເຂົາໄຟທີ່ອຸດົມສົມບູນທີ່ພູພຽງບໍລິເວນ, ກໍຄືເຂດພູພຽງບໍລິເວນຂອງແຂວງຈຳປາສັກ ເປັນເຂດດິນພູເຂົາໄຟເກົ່າ ທີ່ມີແຮ່ທາດສູງ ແລະ ກໍອຸດົມສົມບູນຫຼາຍ, ເຊິ່ງວ່າເປັນປັດໄຈສຳຄັນທີ່ເຮັດໃຫ້ກາເຟມີລົດຊາດທີ່ເປັນເອກະລັກ. ແລະ ຕໍ່ມາກໍຄືເລື່ອງຂອງສະພາບອາກາດ ແລະ ລະດັບຄວາມສູງ, ກໍຄືພູພຽງບໍລິເວນມີລະດັບຄວາມສູງຈາກໜ້ານ້ຳທະເລປະມານ 1000 ຫາ 1350 ແມັດເນາະ, ມີອາກາດເຢັນຕະຫຼອດປີ, ເໝາະສົມທີ່ສຸດສຳລັບການປູກກາເຟອາຣາບິກາຄຸນນະພາບສູງ. ແລະ ຕົວທີສອງກໍຄືເລື່ອງຂອງລົດຊາດທີ່ເປັນເອກະລັກເນາະ, ກໍຄືກາເຟລາວມີຊື່ສຽງໃນເລື່ອງຂອງບອດີ ຫຼືວ່າຄວາມເຂັ້ມຂຸ້ນທີ່ສົມບູນ, ມີກິ່ນຫອມຄືກັບດອກໄມ້ ແລະ ໝາກໄມ້, ພ້ອມທັງມີລົດຊາດສົ້ມອົມຫວານທີ່ພໍດີ. ສິ່ງນີ້ເຮັດໃຫ້ກາເຟລາວຖືກຈັດຢູ່ໃນກຸ່ມກໍຄື Specialty Coffee ທີ່ນັກດື່ມກາເຟທົ່ວໂລກຕ້ອງການ. ຕົວທີສາມກໍຄືການຫັນເປັນກະສິກຳສະອາດ ແລະ ກໍຍືນຍົງເນາະ, ກໍຄືກາເຟອໍແກນິກ. ຊາວກະສິກອນລາວຈຳນວນຫຼາຍຍັງປູກກາເຟແບບທຳມະຊາດ ແລະ ກໍບໍ່ນຳໃຊ້ສານເຄມີ, ເຊິ່ງຕອບໂຈດຄ່ານິຍົມຂອງຕະຫຼາດໂລກໃນປັດຈຸບັນທີ່ເນັ້ນເລື່ອງຂອງສຸຂະພາບ. ຕໍ່ມາກໍຄືເລື່ອງຂອງເທັກໂນໂລຊີໃໝ່, ກໍຄືດັ່ງທີ່ມີການກ່າວເຖິງການນຳໃຊ້ໄຮໂດຣເຈນໃນການຂົ້ວ, ສິ່ງນີ້ຈະຊ່ວຍຍົກລະດັບມາດຕະຖານການຜະລິດໃຫ້ເປັນມິດກັບສິ່ງແວດລ້ອມ ຫຼືວ່າ Zero Emission ເຊິ່ງເປັນເງື່ອນໄຂສຳຄັນໃນເລື່ອງຂອງການສົ່ງອອກໄປຍັງຕ່າງປະເທດທີ່ເຂັ້ມງວດເລື່ອງຂອງສິ່ງແວດລ້ອມ ເຊັ່ນ ສະຫະພາບຢູໂຣບ. ແລະ ຂໍ້ທີສີ່ກໍຄືເລື່ອງຂອງໂອກາດໃນຕະຫຼາດໂລກເນາະ, ກໍຄື Global Opportunity. ຄວາມຕ້ອງການກາເຟພິເສດກໍຄືມັນເພີ່ມຂຶ້ນເນາະ, ກຸ່ມຜູ້ບໍລິໂພກລຸ້ນໃໝ່ໃນໂລກກໍຄືຍິນດີທີ່ຈະຈ່າຍໃນລາຄາທີ່ມັນສູງຂຶ້ນ ເພື່ອແລກກັບກາເຟທີ່ມີເລື່ອງລາວ ຫຼືວ່າ Storytelling ແລະ ກໍມີທີ່ມາທີ່ໄປຢ່າງຈະແຈ້ງ. ຕໍ່ມາກໍຄືການສະໜັບສະໜູນຈາກການລົງທຶນຂອງຕ່າງປະເທດ, ກໍຄືມີບໍລິສັດໃຫຍ່ເຊັ່ນຈາກຫວຽດນາມ ຫຼືວ່າຍີ່ປຸ່ນ ເຂົ້າມາລົງທຶນຊ່ວຍໃຫ້ກາເຟລາວເຂົ້າເຖິງລະບົບໂລຈິສຕິກ ແລະ ກໍເຄືອຂ່າຍການຈຳໜ່າຍໃນລະດັບສາກົນໄດ້ງ່າຍຂຶ້ນ. ສິ່ງທ້າທາຍທີ່ຕ້ອງໄດ້ພັດທະນາກໍຄື ເຖິງວ່າຈະມີຈຸດແຂງຫຼາຍ, ແຕ່ວ່າລາວກໍຍັງຕ້ອງໄດ້ສຸມໃສ່ເລື່ອງຂອງການຮັກສາຄຸນນະພາບໃຫ້ຄົງທີ່ໃນທຸກໆຊຸດການຜະລິດ ແລະ ກະການສ້າງຍີ່ຫໍ້ ຫຼືວ່າ Branding ໃຫ້ເປັນທີ່ຮູ້ຈັກໃນວົງກວ້າງ, ບໍ່ແມ່ນພຽງແຕ່ຂາຍເປັນວັດຖຸດິບໃຫ້ກັບປະເທດອື່ນໄປຕິດຍີ່ຫໍ້ໃໝ່. ການເພີ່ມມູນຄ່າ ຫຼືວ່າ Value Add ໂດຍການປຸງແຕ່ງພາຍໃນປະເທດໃຫ້ຫຼາຍຂຶ້ນ ແທນການສົ່ງອອກເມັດດິບພຽງຢ່າງດຽວ. ສະຫຼຸບກໍຄືກາເຟລາວມີຕົ້ນທຶນທາງທຳມະຊາດທີ່ດີເລີດຢູ່ແລ້ວ, ສາມາດທີ່ຈະຜ່ານຜ່າເລື່ອງຂອງເຕັກໂນໂລຊີ, ການປຸງແຕ່ງ ແລະ ກະການຕະຫຼາດໄດ້. ກາເຟລາວຈະກາຍເປັນສິນຄ້າທີ່ສົ່ງອອກຫຼັກທີ່ສ້າງລາຍຮັບມະຫາສານໃຫ້ແກ່ປະເທດຢ່າງແນ່ນອນເນາະ. ອັນນີ້ກໍຄືເລື່ອງລາວຂອງກາເຟທີ່ວ່າມີນັກລົງທຶນຕ່າງປະເທດເຂົ້າມາລົງທຶນເພີ່ມໃນເລື່ອງຂອງການຂະຫຍາຍເລື່ອງຂອງການຜະລິດ ແລະ ກໍເລື່ອງຂອງການຂົ້ວ, ເລື່ອງຂອງການແປຮູບຕ່າງໆ ເພື່ອທີ່ຈະຂາຍໃນຕະຫຼາດພາຍໃນ ແລະ ກໍສົ່ງອອກໄປຍັງຕ່າງປະເທດ, ເຊິ່ງໃຫ້ເປັນທີ່ຍອມຮັບຫຼາຍຂຶ້ນ. ອັນນີ້ຖືວ່າເປັນເລື່ອງທີ່ດີ, ສົ່ງເສີມເລື່ອງຂອງການສ້າງອາຊີບໃຫ້ກັບຄົນລາວເນາະ, ໄດ້ມີວຽກເຮັດງານທຳ, ມີລາຍໄດ້ຈຸນເຈືອຄອບຄົວເນາະ. ອັນນີ້ຄືເລື່ອງຂອງການປູກກາເຟ ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບ ສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.